ຂໍເບິ່ງເດີ ອັນນີ້ໝາກຫຍັງນີ້? ດີກິນບໍ່? ອັນນີ້ດີກິນບໍ່? ເລີະເພີະ ຄັດເລີະ. ເລີະ. ອະລ່ອຍ ອະລ່ອຍ ຄັດອະລ່ອຍ. ແຊບບໍ່? ລອງກິນໃຫ້ເບິ່ງເດີ. ເພີະ ເພີະອຸ່ນແປນເດີ. ຄັດເລີະຕິ. ແມ່ນແທ້ບໍ່? ແຊບບໍ່? ອໍ ອັນນີ້ໝາກໄມ້ປ່າເນາະນີ້ ຢູ່ໃນເມືອງບໍ່ຄ່ອຍມີດອກ ຢູ່ປ່າເບິ່ງ ເຂົາຈັບເດ້. ເຮົາກົບເອັດ ເຮົາບໍ່ແລ່ນໜີດອກ. ເບິ່ງພໍ່ພີ່ນ້ອງ ໝາກໄມ້ປ່າ ຢູ່ໃນເມືອງບໍ່ມີເນາະນີ້ນະ ຕ້ອງມາຢູ່ເຂດປ່າເຂດດອຍຈຶ່ງໄດ້ເຫັນຈຶ່ງໄດ້ກິນ. ແຊບບໍ່? ກິນໄດ້ບໍ່? ບໍ່ມີພິດເດ້? ບໍ່ ບໍ່ໄດ້ກິນດົນແລ້ວນີ້ ຮອດ 10 ປີແລ້ວ ຂ້ອຍບໍ່ໄດ້ກິນ. ກິນໄດ້ເນາະ. ເບິ່ງລອງເບິ່ງ. ຕິດແຂ້ວ ຕິດແຂ້ວ. ສົ້ມແລ້ວກໍຝາດ ຄ້າຍຄືໝາກແຟນເນາະ ແຕ່ວ່າບໍ່ແມ່ນ. ເອົ້າ ສົ້ມໆ ຂອບໃຈ ຂອບໃຈ. ເຈັບທ້ອງກິນຫຼາຍນະ. ເອົາຢູ່ໃສມານີ້? ເທະຕະເມີ ຢູ່ປ່າເຕ. ຢູ່ປ່າເນາະ. ໂອເຄ ຂອບໃຈເຢີ. ມາເຫັນເດັກນ້ອຍເອົາໝາກໄມ້ປ່າເນາະ ບ່າວຫຼັງບໍ່ໄດ້ກິນມາ 10 ປີລະ ໝາກໄມ້ບໍ່ກິນນະ ຄືໝາກແຟນ ແຕ່ວ່າມັນບໍ່ແມ່ນໝາກແຟນ. ໂອ້ ຊາວບ້ານເຂົາເຈົ້າກຳລັງແປງເຮືອນ. ເບິ່ງທາງດ້ານນີ້ເນາະ ນີ້ຈະແມ່ນເລົ້າເຂົ້າ ເປັນຍຸງເຂົ້າ. ເຮືອນຊານບ້ານຊ່ອງເຂົາເຈົ້າຈະຢູ່ລັກສະນະແບບນີ້ເລີຍ. ໂອ້ ເຮັດຫຍັງເນາະ? ໂອ້ ມີໂຮງສີເຂົ້າແລ້ວເດ້ນີ້. ນີ້ໂຮງສີເຂົ້າ ແຕ່ວ່າບໍ່ໄດ້ສຽບໄຟຟ້າເນາະ ຈະຕິດຈັກເອົາ. ດຽວຈະຍ່າງຂຶ້ນໄປຢູ່ຈອມດອຍພຸ້ນແຫຼະ ເກັບພາບມຸມສູງນະ. ເບິ່ງ ປ້າດ ວິວງາມຂະໜາດ. ເບິ່ງເນາະ ນີ້ກໍເປັນເສັ້ນທາງ ເສັ້ນທາງລົດຜ່ານລະຫວ່າງໝູ່ບ້ານນີ້ໄປເລີຍ. ຢູ່ແຖວກາງບ້ານກໍຈະມີຮ້ານໜຶ່ງເນາະ ເປັນຮ້ານຂາຍເຄື່ອງ ຮ້ານຂາຍນ້ຳມັນລົດຈັກນີ້ແຫຼະ ແປງລົດຈັກພ້ອມເນາະ ຂາຍເຄື່ອງໃຊ້ເຄື່ອງກິນຊີວິດປະຈຳວັນ. ເບິ່ງ ປ້າ ວິວງາມຂະໜາດ. ບ່າວຫຼັງມາບ້ານນີ້ຫຼາຍເທື່ອແລ້ວເດ້ ບ້ານແຫ່ງນີ້ຫຼາຍເນາະ. ເບິ່ງ ຢູ່ນີ້ຈະມີບ້ານ ກາຍຈອມພູມໄປກໍຈະມີອີກບ້ານໜຶ່ງເນາະ ເປັນບ້ານດຽວກັນ. ທາງນັ້ນກໍຈະແມ່ນສະໂມສອນ ແມ່ນໂຮງຮຽນເນາະ. ດຽວເກັບພາບມຸມສູງຢູ່ຈຸດນີ້ແລ້ວກໍ ດຽວບ່າວຫຼັງຈະພາຂຶ້ນໄປຟາກນັ້ນເນາະ. ດຽວຈະໄປຟາກນັ້ນແລ້ວ ຖ່າຍມາທາງຝັ່ງນີ້ ເພາະວ່າບ່າວຫຼັງບໍ່ມີໂດຣນ. ບ່າວຫຼັງຈະຖ່າຍພາບມຸມສູງແຕ່ລະເທື່ອນີ້ ຈະຕ້ອງໄດ້ຂຶ້ນໄປຢູ່ຈອມດອຍແບບນີ້ ແລ້ວກໍເກັບພາບມຸມສູງ ຖ່າຍພາບມຸມສູງແບບນີ້ເນາະ. ວິວງາມຫຼາຍ ພໍ່ແມ່ພີ່ນ້ອງເບິ່ງ ປ້າ ງາມແທ້ງາມວ່າ. ຕອນຂີ່ລົດມານີ້ເມື່ອຍເດ້ ເມື່ອກີ້ ມາຮອດແລ້ວກໍດີ ດີເມື່ອຍ. ແມ່ນໃຜທີ່ມັກເບິ່ງວິວທຳມະຊາດນີ້ ຕິດຕາມຊ່ອງຂອງບ່າວຫຼັງໄວ້ເດີ. ບ່າວຫຼັງມີສອງຊ່ອງ ຊ່ອງທີໜຶ່ງກະຊ່ອງບ່າວຫຼັງ ຊ່ອງທີສອງກະຊ່ອງຊີວິດແບບລາວດັ້ງເດີມເນາະ. ຊ່ອງຊີວິດແບບລາວດັ້ງເດີມນີ້ກໍຈະນຳສະເໜີວິດີໂອກ່ຽວກັບວິຖີຊີວິດຂອງຊາວບ້ານຢູ່ດອຍ ຖ່າຍກ່ຽວກັບຢູ່ດອຍ ຢູ່ປ່າ ຢູ່ພູຢ່າງດຽວເນາະ. ນີ້ເບິ່ງ ປ້າໂທ້ ເຮືອນຊານບ້ານຊ່ອງ ເລົ້າເຂົ້າ ອັນນີ້ເລົ້າເຂົ້າ ບ່ອນເກັບເຂົ້າ. ດຽວຄ່ອຍໆຍ່າງ ແລ້ວກະເດີນທ່ຽວຊົມໄປນຳກັນເລີຍ. ມາເບິ່ງແບບສົດໆເລີຍເນາະ. ຊ່ອງຂອງບ່າວຫຼັງນີ້ກໍຖ່າຍແບບງ່າຍໆ ຕັດຕໍ່ແບບງ່າຍໆ ບໍ່ໄດ້ມີອີ່ຫຍັງຫຍຸ້ງຍາກມີຫຍັງຫຼາຍເນາະ. ເດີນໄປແລ້ວກະທ່ຽວຊົມ ແລ້ວກະເບິ່ງໄປນຳກັນ. ໝູ່ບ້ານແຫ່ງນີ້ນີ້ ປ້າ ກວ້າງຂະໜາດເລີຍ. ຣີວິວມື້ໜຶ່ງໜ້າຈະບໍ່ໝົດນະ. ໂອ້ ນີ້ພາມາເບິ່ງໝາກເຜັດ ໝາກເຜັດຂອງຊາວບ້ານປູກ ແລ້ວຊາວບ້ານຕາກຢູ່ນີ້. ປ້າ ຫຼາຍແທ້ຫຼາຍວ່າເນາະ. ເບິ່ງ ເຜັດສີແດງ. ໂອ້ ໜ້າຈະເຜັດບໍ່ເນາະນີ້. ທາງດ້ານນັ້ນຈະມີບ້ານຄົນໄປບັກຫຼາຍໆ ແລ້ວກະທາງດ້ານພຸ້ນຈະມີບ້ານຄົນຕື່ມ ມີເລົ້າເຂົ້າ ມີຫຍັງຫຼາຍຂະໜາດ. ຍ່າງທ່ຽວຊົມໄປນຳກັນເລີຍມື້ນີ້ນະ. ກວ່າຈະຂຶ້ນມາຮອດໝູ່ບ້ານນີ້ກໍບໍ່ແມ່ນງ່າຍເນາະ ຂີ່ລົດຂຶ້ນດອຍມາ. ເພາະວ່າລະຫວ່າງທາງທີ່ບ່າວຫຼັ່ງຂີ່ລົດຈັກມາເມື່ອກີ້ ເສັ້ນທາງບໍ່ດີ ເສັ້ນທາງຫຼັກນີ້ແບບດິນເກືອນ ເຂົາເຈົ້າກຳລັງຂຸດເອົາດິນອອກເນາະ ກຳລັງແປງທາງຢູ່. ບ່າວຫຼັ່ງຂີ່ລົດຂຶ້ນຈອມດອຍມາເລີຍເມື່ອກີ້ນະ. ນີ້ມາຮອດກາງບ້ານແລ້ວຕອນນີ້. ບ່າວຫຼັ່ງຈະຍ່າງຂຶ້ນໄປດ້ານເທິງພຸ້ນເນາະ ໄປເບິ່ງອັນເລົ້າເຂົ້າ ໄປເບິ່ງສ້າງເຂົາເຈົ້າ ສ້າງເຂົ້າເນາະ. ສ້າງເຂົ້ານີ້ຫຼາຍຂະໜາດເລີຍ ເຂົາເຈົ້າແຕ່ງນະ ເພາະວ່າໝູ່ບ້ານແຫ່ງນີ້ນີ້ແຕ່ງເລົ້າເຂົ້າຫຼາຍເນາະ ເພາະວ່າຊາວບ້ານປູກເຂົ້າ ປູກສາລີ ປູກພືດລ້ຽງສັດນີ້ຫຼາຍເປັນພິເສດເລີຍ. ອາຊີບຫຼັກໆຢູ່ນີ້ກໍຄືການປູກພືດລ້ຽງສັດເນາະ. ໂອ້ ຟ້າມືດມື້ນີ້. ໂອ້ ແມ່ເຖົ້າລາວລ້ຽງເປັດລ້ຽງໄກ່. ມາຖ່າຍທຳລາຍການວິຖີຊີວິດຊາວດອຍ. ໂອ້ ຝົນບໍ່ຕົກເລີຍເນາະ. ຝົນຕົກນີ້ຂ້ອຍຢ້ານຂຶ້ນບ່ອນນັ້ນບໍ່ໄດ້ ບ້ານຈັນຫວ່າງ. ຂ້ອຍມາເມື່ອກີ້ທາງເກືອນ ຂ້ອຍຂີ່ລົດຂຶ້ນພູມາເມື່ອກີ້. ຝົນຕົກນີ້ ໂອ້ ລຳບາກແຫຼະ. ໂອ້ ເຫັນເດັກນ້ອຍເອົານີ້ນະ ໝາກໄມ້ປ່າລະ ເອົາໄປຂາຍບໍ່ນີ້? ເອົາໄປຂາຍບໍ່ ໄປກິນບໍ່? ໄດ້ໝາກຫຼາຍໆເນາະ. ລຸກຈາກບ້ານກອນເທີຍ ແຕ່ວ່າຊື່ບ້ານນີ້ຫາຍແລ້ວເນາະ ໄປບ້ານນ້ຳຄູນ 10 ກິໂລ ປະມານ 20 ກິໂລເນາະ. ຈະຕັ້ງແຕ່ບ່ອນນີ້ ຢູ່ຈຸດຂອງບ່າວຫຼັ່ງຢູ່ຈຸດນີ້ນີ້ ໝູ່ບ້ານ ຕັ້ງແຕ່ໝູ່ບ້ານແຫ່ງນີ້ນີ້ ເຂົ້າໄປໃນຕົວເມືອງນີ້ປະມານ 20 ກິໂລເນາະ ເພາະວ່າອັນນີ້ຈະແມ່ນບ້ານກອນເທີຍນະ ຈະມີອີກໝູ່ບ້ານໜຶ່ງທາງກັບໄປໃນຕົວເມືອງນະ ຊື່ບ້ານນ້ຳພູນເນາະ 10 ກິໂລ ແລ້ວກໍຢູ່ບ້ານນ້ຳພູນນີ້ໄປໃນຕົວເມືອງປະມານ 10 ກິໂລ. ໄລຍະທາງທັງໝົດຕັ້ງແຕ່ຢູ່ບ້ານຢູ່ນີ້ນະ ໄປໃນເມືອງນີ້ປະມານ 20 ກິໂລເນາະ. ເອົ້າ ແມ່ນບໍ່? ເຮົາເວົ້າຖືກບໍ່? ດຽວຈະພາເຂົ້າມາເບິ່ງໂຮງຮຽນ. ເອົ້າ ໂຮງຮຽນຄືວ່າບໍ່ມີຄົນເຂົ້າມື້ນີ້ນະ? ບໍ່ມີຄົນເຂົ້າໂຮງຮຽນຫວາຢູ່ນີ້? ຮະ? ເຂົ້າບໍ່? ຢູ່ນີ້ນີ້ແຕ່ລະມື້ມີຄົນເຂົ້າໂຮງຮຽນບໍ່? ມີ. ມີອະ? ແມ່ນ. ມື້ນີ້ວັນເສົາພັກຜ່ອນຕິ? ແມ່ນ. ຢູ່ນີ້ນີ້ຮຽນຮອດຫ້ອງ ມໍຫຍັງ? ຮອດຫ້ອງ ປ.5. ປ.5 ຫ້ອງ ປ.5 ຢູ່ນີ້ ຮອດຊັ້ນມັດທະຍົມໄປເຂົ້າຈັນຫວ່າງເນາະ. ໂອເຄເນາະ ດຽວພາມາເບິ່ງໂຮງຮຽນຢູ່ເຂດດອຍເຂດນອກເມືອງເປັນຈັ່ງໃດ. ນີ້ກໍແມ່ນໂຮງຮຽນເນາະ ໂຮງຮຽນຢູ່ນີ້ນີ້ຮອດຫ້ອງ ປ.5 ຮຽນຮອດແຕ່ຫ້ອງ ປ.5 ເນາະ. ອໍ ນີ້ ກໍແບບນີ້ນະ ໂຮງຮຽນເນາະ ໂຮງຮຽນຢູ່ເຂດດອຍເຂດນອກເມືອງ ມີຫ້ອງນ້ຳ ມີຫ້ອງຮຽນ ບ້ານກໍຈະຢູ່ທາງດ້ານນີ້ ເບິ່ງຕາມພູຕາມຜາແບບນີ້ເນາະ. ດຽວຈະຂຶ້ນໄປທາງດ້ານເທິງອີກຕື່ມ ທາງເທິງພຸ້ນເນາະ ໄປເບິ່ງບ່ອນເລົ້າເຂົ້າ ບ່ອນສ້າງເຂົ້າເຂົາເຈົ້າ ບັກຫຼາຍໆເລີຍ. ໂທ ເບິ່ງເນາະ ຂຶ້ນມາຢູ່ຟາກນີ້ລະ ເບິ່ງທາງນີ້ນີ້ ມີເລົ້າເຂົ້າບັກຫຼາຍໆ ພາສາໄທຈະເອີ້ນວ່າຍຸງເຂົ້າ ພາສາລາວເອີ້ນເລົ້າເຂົ້າເນາະ. ເປັນບ່ອນເກັບເລົ້າ ເປັນບ່ອນໄວ້ເຂົ້າເນາະ ໄວ້ເຄື່ອງປູກ ເບິ່ງເຕັມນີ້ເລີຍ. ລຽນແຖວໄປເລີຍເນາະ ເບິ່ງເລົ້າເຂົ້າບັກຫຼາຍໆ ເຂົາເຈົ້າລ້ຽງງົວເດ້ແຖວນີ້ນະ. ວິວນີ້ງາມຂະໜາດເລີຍ. ໝູ່ບ້ານນີ້ຕັ້ງແຕ່ບ່າວຫຼັ່ງເດີນທາງມາ ເຮົາກໍເຫັນໝູ່ບ້ານນີ້ເປັນໝູ່ບ້ານທີ່ກວ້າງແລ້ວກໍໃຫຍ່ເນາະ. ບິ່ງເນາະ ປາດໂທ້ ທາງພຸ້ນກໍຍັງມີໝູ່ບ້ານຄົນອີກຕື່ມ. ເສັ້ນທາງລົດກໍຈະໄປທາງນີ້ ແລ້ວກໍໂຄ້ງລ້ຽວຊ້າຍໄປນີ້ເນາະ ຈະມີໝູ່ບ້ານຄົນຢູ່ພຸ້ນ ຢູ່ຈອມດອຍພຸ້ນເນາະ ແລ້ວກໍລົງໄປຈະມີບ້ານໜຶ່ງອີກຢູ່ຕີນດອຍ ແລ້ວກໍລ້ຽວຂວາມາທາງດ້ານນີ້ຈະເປັນເສັ້ນທາງໄປໃນແຂວງຫຼວງນ້ຳທາພຸ້ນເນາະ. ເສັ້ນທາງຢູ່ດອຍເສັ້ນນີ້ນີ້ສາມາດໄປຮອດແຂວງຫຼວງນ້ຳທາພຸ້ນເນາະ. ຕໍ່ໄປນີ້ ເສັ້ນທາງເສັ້ນນີ້ນີ້ເຂົາເຈົ້າກຳລັງແປງຢູ່. ລະຫວ່າງທາງທີ່ບ່າວຫຼັງຂີ່ລົດມາກໍເຫັນຊາວບ້ານ ບໍ່ເຫັນຊາວບ້ານ ເຫັນເຂົາເຈົ້າເນາະ ກຳລັງແປງ ບໍລິສັດເຂົາເຈົ້າກຳລັງແປງທາງລົດມາ. ຕໍ່ໄປນີ້ເສັ້ນທາງດີນີ້ ເຮົາຈະໄປທາງນີ້ນະ ໄປແຂວງຫຼວງນ້ຳທານີ້ຈະ ມໍ່ເນາະ ໄລຍະທາງມັນຈະບໍ່ໄກ. ໂອເຄເນາະ ຄລິບນີ້ມາຮອດນີ້ກໍດຽວຈະຂໍຕົວຈົບຄລິບພຽງເທົ່ານີ້ກ່ອນ. ດຽວຄລິບຕໍ່ໄປ ດຽວຈະໄປຖ່າຍຄລິບຢູ່ໃສກໍມີແຕ່ລໍຖ້າເບິ່ງຄລິບຕໍ່ໄປເນາະ ວ່າຈະໄປຖ່າຍຄລິບຢູ່ໃສຕໍ່.